ສະບາຍດີຕອນເຊົ້າ ດຽວນີ້ກະ 7 ໂມງ ເອີ້ນວ່າ Mekong Riverside ໂຮງແຮມນີ້ຄືນໜຶ່ງ 280,000 ກະໂອເຄເນາະ ທາງໃນເປັນຜ້າຫົ່ມ ຜ້າປູ ຜ້າແພກະສະອາດດີ. ອອກຈາກໂຮເທວມາ ຝົນຕົກແບບຄ່ອຍໆເນາະ ເມັດນ້ອຍໆ. ອັນນີ້ກະຊິເປັນວັດຈັນ ຢູ່ທາງໜ້າໂຮງແຮມທີ່ເຮົາເຊົ່າເລີຍເນາະ. ມື້ເຊົ້ານີ້ກະຊິອອກໄປຍ່າງເອັກຊີໄຊ Lao and Thai food. ຮ້ານຄອບຟີທີ່ມີຊື່ສຽງດັງ Cafe Amazon. Chanthaburi Temple. ລົດເມພາທົວ. ATM machine ເອົາເງິນອອກສະດວກສະບາຍ. ມີຮ້ານເຂົ້າປຽກຫຼາຍເນາະຕອນເຊົ້າ. ອັນນີ້ກະຊິເປັນຮ້ານເຝີ. ອອກມານີ້ກະຊິເປັນໂຮເທວ ມີໂຮເທວຫຼາຍ. ອັນນີ້ກະຊິເປັນໂຮເທວໃຫຍ່ Doubletree by Hilton. ໂຕນີ້ລາຄາຢາກສູງໜ້ອຍໜຶ່ງເນາະ. ເຮົາກາຍມາທຸກເທື່ອນີ້ ສ່ວນຫຼາຍຊິເຫັນຄົນມາແຕ່ຕ່າງປະເທດເນາະ ມານັ່ງກິນອາຫານຢູ່ທາງໃນຫັ້ນ. ຮ້ານນີ້ເພິ່ນກະມີ ອາຫານເພິ່ນຢາກແຟນຊີເນາະ ເພິ່ນມີ lunch buffet Monday to Friday 12 ໂມງຫາ 14 ໂມງເຄິ່ງ ວ່າ dine four pay three. ໂອ້ ມາສີ່ຄົນ ຈ່າຍລາຄາສາມຄົນວ່າຊັ້ນ. ຫຼັກ 4 ລ້ານ per person ຄົນໜຶ່ງ 4 ລ້ານກີບບໍ? ເຮົາກໍບໍ່ເຂົ້າໃຈປານໃດເນາະ. ອັນນີ້ເພິ່ນຂຽນໃສ່ຫຼັກ 400,000 net per person. ແລ້ວເພິ່ນກໍມີ Monday Go Fresh ອັນນີ້ຊິເປັນອາຫານສຳລັບວັນຈັນ. ແລ້ວກະ Tuesday Taste of the World ວັນຄານຊິມີອາຫານພວກນີ້ເນາະ ແລ້ວກະ Wednesday Comfort Food ວັນພຸດຊິມີອາຫານພວກນີ້ ແລ້ວກະ Thursday East Meets West ໂອ້ ຊິເປັນອາຫານແບບລາວໆເນາະ ຄືແບບເຂົ້າປຸ້ນແຈ່ວຂີງໂຕນີ້ ແລ້ວກະ Friday Celebrate End of the Week ໂອ້ ຊິເປັນອາຫານພວກນີ້ເນາະ. ນີ້ແຫຼະ ຢູ່ປະເທດລາວເນາະ ກໍມີແບບອາຫານຫຼາຍຊະນິດ. ສຳລັບເຮົາມາທ່ອງທ່ຽວເນາະ ຄັນເຮົາມາຢູ່ປະມານໝ່ອງ 3 ອາທິດບໍ ຫຼືວ່າຫາເດືອນໜຶ່ງ ຫຼາຍຄົນແບບຢູ່ແບບອັນນ່າ fancy ໄດ້ຢູ່ເນາະ. ຫາກແຕ່ວ່າສຳລັບເຮົານີ້ມາຢູ່ຫຼາຍເດືອນເນາະ ເຮົາຕ້ອງແບບຢູ່ແບບປະຢັດ. ໂຮເທວເຮົາຊິບໍ່ຢູ່ໂຕລາຄາແພງເນາະ ເຮົາຊິຢູ່ແບບ between 10 ດອນຫາ 15 ດອນຄືນໜຶ່ງ. ຄັນເຮົາໄປຢູ່ໂຕແພງເນາະ ບາງຄົນນີ້ເງິນເຮົາກະຊິເບິດໄວເນາະ. ເຮົາຕ້ອງແບບປະຢັດໃຊ້ຈ່າຍ. ແບບນີ້ລະ ບ່ອນພັກບ່ອນເຊົາເນາະ ເຮົາກະເລືອກຢູ່ແບບ ອັນນີ້ເພິ່ນເອີ້ນວ່ານ້ຳພຸພາກ ຊິມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ແລະ ບໍລິເວນນີ້ເພິ່ນກໍມີຫຼາຍໂຮເທວເນາະ. ແລ້ວເຮົາຊິໄປຖ່າຍອັນນ່າ ໂຮເທວນີ້ໃຫ້ FC ເນາະ ເພາະວ່າເພິ່ນຂໍມາ ເພິ່ນວ່າເພິ່ນຢາກໃຫ້ເຮົາມາຖ່າຍໂຮເທວໂຕນີ້ໃຫ້ເບິ່ງ. ເພິ່ນວ່າ Cozy ວຽງຈັນນ້ຳພຸ Live the cozy life. ແລ້ວກະໂຮງແຮມນີ້ ຕາມເຮົາເຊັກຢູ່ໃນອິນເຕີເນັດນີ້ ເພິ່ນຕີລາຄາໃສ່ 877,000 ຄືນໜຶ່ງ. ຫາກແຕ່ວ່າໂຮງແຮມຢູ່ປະເທດລາວນີ້ ລາຄາກະຊິບໍ່ຄືກັນເນາະ ເພາະວ່າບາງຊີຊັນລາຄາກະຊິແພງ ແລ້ວກະບາງຊີຊັນລາຄາເພິ່ນກໍລົງເນາະ ລາຄາກະຊິຂຶ້ນລົງຢູ່ຕະຫຼອດ ຊິບໍ່ເປັນລາຄາເກົ່າເນາະ. ອັນນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງໂຮງແຮມໂຄຊີ ເຮົາບໍ່ໄດ້ເຂົ້າໄປຖາມທາງໃນເນາະ ເຮົາເບິ່ງຕາມອັນນ່າ ອິນເຕີເນັດ price ລາຄາຂອງເພິ່ນ. ແຕ່ວ່າສ່ວນຫຼາຍເຮົາຈອງໂຮເທວຢູ່ລາວນີ້ ເຮົາຊິໃຊ້ເວັບໄຊເອົາ ເຮົາບຸກອອນລາຍເນາະ. ຮິມຂອງ ອາກາດກໍເຢັນດີເນາະ. ສະບາຍດີ. ສະບາຍດີ. ມີກາເຟແບບໃດແດ່ນີ້? ທົ່ວໄປ. ທົ່ວໄປບໍ່? ໂອ້ ຄາປູຊິໂນ່ເນາະ. ຄາປູຊິໂນ່ຮ້ອນເນາະ. ບໍ່ຫວານ ບໍ່ຫວານເລີຍເນາະ. ຫວານໜ້ອຍໜຶ່ງກໍໄດ້. ເຈົ້າມາຂາຍທຸກມື້ບໍ່ຢູ່ນີ້? ສາມມື້. ບໍ່ ສາມມື້. ແມ່ນ ຈັນ ຄານ ພຸດ. ຈັນ ຄານ ພຸດ. ຂາຍແຕ່ຕອນເຊົ້າເນາະ? ຮອດ 2 ໂມງສວຍ. ຮອດ 2 ໂມງສວຍ. ໂອ້ ມາກໍເລີ່ມຂາຍໄດ້ 3 ອາທິດ. 3 ອາທິດ. ແມ່ນ. ໂອ້ ຍັງຄ້າງບໍ່ໄດ້. ລູກຄ້າກໍມີແຕ່ຄົນອອກມາຍ່າງມາແລ່ນນີ້ແຫຼະເນາະ. ສ່ວນຫຼາຍເຂົາເຈົ້າຍ່າງແລ່ນແລ້ວເຂົາເຈົ້າກໍເມືອເລີຍ ຟ້າວໄປວຽກ. ກໍໄດ້ຂາຍດີຢູ່ຕິຢູ່ນີ້? ບໍ່ປານໃດ. ບໍ່ປານໃດເນາະ. ແຕ່ຄົນບໍ່ຮູ້ຈັກຫຼາຍ. ເຈົ້າຍ້າຍຕະຫຼອດບໍ່? ຍ້າຍບ່ອນໃໝ່ຕະຫຼອດບໍ່? ກະມີແຕ່ປະຈຳຢູ່ນີ້ ແລ້ວກະອີກບ່ອນໜຶ່ງຢູ່ແຖວຫຼັງໂຮງແຮມທີ 5 ທະນາຄານ ICBC. ໂອ້ ເກຄາເຟ. ໂອ້ ແປວ່າເດີນທາງນີ້ສະບາຍເນາະ ເປັນລົດຈັກ. ເຄື່ອງມັນຫຼາຍ. ໄປໄກບໍ່ໄດ້ ໄປໃກ້ໆ ໄປໄດ້. ເປັນເທົ່າໃດ? 22. 22 ພັນເນາະ. ໂອເຄ ບໍ່ທອນກໍໄດ້ ບໍ່ເປັນຫຍັງ. ເຂົ້າໃຈ. ໂອເຄ. ຢູ່ຊ່ອງຫຍັງ? ຊ່ອງອ້າຍ ຄົນບ້ານນອກ. ຄົນບ້ານນອກ. ເປັນພາສາອັງກິດ. ພາສາອັງກິດ. ເປັນໂອເຄ. ອັນໂຕ KON. ອໍ ຄົນບ້ານນອກ. ຢູ່ໃສ ຕິກຕັອກ? ຢູທູບ. ໂອ້. ນີ້ເດີ ກາເຟເຮົາຊື້ນຳຮ້ານອັນນ່າ ຄຣີມຂອງເນາະ ເພິ່ນກໍເປັນຮ້ານນ້ອຍ ຊື່ຂອງເພິ່ນ ເອຄາເຟ ເພິ່ນກໍເປັນຮ້ານນ້ອຍໆ ອັນນ່າ ຂີ່ລົດຈັກເລາະຂາຍຄອຟຟີເນາະ ຫາກແຕ່ວ່າດຽວນີ້ເພິ່ນມີຮ້ານຢູ່ນີ້ລະ ທາງໜ້າໂຮເທວອາມາຣີ. ຜູ້ໃດໄດ້ມາກໍມາຊັບພອດເພິ່ນເນາະ. ໂຮງແຮມນີ້ກໍຊິເປັນໂຮງແຮມໃຫຍ່ເນາະ. ເຮົາເບິ່ງຕາມອິນເຕີເນັດນີ້ 1,800,000 ຂຶ້ນເມືອເນາະ. ພົງສະຫວັນ. ຕອນຂາດເຂົ້າ. ເຂົ້າຂາດເຮົາ ແລ້ວກໍເອົາເງິນເຮົາ 2 ລ້ານກີບ ເຮົາອອກ ເພິ່ນເອົານຳ 40 ພັນກີບ. ເງິນ 2 ລ້ານກີບກໍຕົກມາເປັນ 95 ໂດລາ. ໂອເຄ ໄດ້ແລ້ວເນາະ. ໂອ້ ຮ້ານນີ້ຄົນຫຼາຍເວີຍ. ນີ້ແສງຈັນພອນເຣສຕໍຣານ. ເມນູຂອງເພິ່ນກໍຊິມີ One large chicken with rice, please. And naan. ໂອ້ ມັນອັນນັ້ນແດ່ ເຮົາເບິ່ງມັນຫຼາຍວຽກແດ່ ມັນແລ່ນອອກແລ່ນເຂົ້າ. ມັນຫຼາຍທັງໄວນີ້ແຫຼະ. ລາບໄກ່. ເຮົາມາກິນລາບໄກ່. ຂອບໃຈ. ລາບໄກ່ ມີເຂົ້າເຈົ້າ ແລ້ວກະມີແຈ່ວ ມີແກງ ແລ້ວກະເພິ່ນມີຜັກໃຫ້ ອັນທຸກຢ່າງນີ້ 40,000 ກີບ. ຊີມເບິ່ງເນາະ. ໂອ້ ວ້າວ ແຊບຫຼາຍ. 1 minute 37 seconds later. ແກງເພິ່ນກັບລາບໄກ່ ບໍ່ຮູ້ຈັກຊິເວົ້າເນາະ. ເຮົາກະໄດ້ອອກມາກິນມິສແສງຈັນພອນເຣສຕໍຣານ ຢູ່ສີຫອມ. ວັນນີ້ກະຊິໄດ້ຈ້າງລົດໄປທາດຫຼວງ. What's called? ລູກຄ້າ ລູກຄ້າຫວາ? ອັນເຈົ້າຊື່ຫຍັງເກາະ? ຊື່ພຽງພະຈັນ ພົງສະຫວັນ. ພົງສະຫວັນເນາະ. ໂອເຄ ໂອເຄ ແມ່ນລະ. ຊ່ວງນີ້ກໍມີຫຼາຍຄົນມາຫຼິ້ນນີ້ລະ ບຸນທາດຫຼວງຫຍັງນີ້ແຫຼະ. ໄປເຮັດວຽກຕິ? ຮະ? ເຮັດວຽກຫວາ? ບໍ່ ບໍ່ໄດ້ເຮັດວຽກ. ຢູ່ອາເມລິການະ? ເອີ ຢູ່ອາເມລິກາ ຂ້ອຍກໍບໍ່ໄດ້ເຮັດ ບໍ່ໄດ້ເຮັດ ຊ່ວງນີ້. ເອີ ຢູ່ລາວນີ້ ກະວ່າເງິນເດືອນສ່ຳໃດ ແປວ່າເຮົາຢູ່ແບບສະບາຍນະ ຄັນຢູ່ລາວນີ້ ແບບສະບາຍ. ແບບໃຊ້ກິນແບບສະບາຍເລີຍເນາະ. ເອີ ໃຊ້ກິນແບບບໍ່ທຸກບໍ່ຫຍັງຫັ້ນນະ. ກໍຊິປະມານລະດັບ 1,000 ໂດລານີ້ແຫຼະໄປ. 1,000 ໂດລາເນາະ. ໃຊ້ກິນແບບໄປກິນເບຍ ໄປກິນເຫຼົ້າແບບສະບາຍນະ. ໂອ້ ແບບ 1,000 ໂດລານີ້ ເຮົາຍັງ ອັນແບບໄປຫຼິ້ນໄປທ່ຽວຍັງພໍໄດ້ຢູ່ເນາະ. ສະບາຍ ເອີ ສະບາຍ. ໂອ້ ໂອ້ ກໍໂອເຄນະ ຫຼາຍຄົນເຂົາເຈົ້າຄິດຢາກມາລາວກໍຍ້ອນນັ້ນລະ. ແຕ່ຄັນຊິໄປ ເວົ້າຢູ່ລາວ ຄັນວ່າໄປຫຼິ້ນໄປກິນແທ້ໆທຸກມື້ ກໍຊິບໍ່ທຸກມື້ດອກ ເກັ່ງໆກໍສຸກເສົາ. ແມ່ນ ປະມານນີ້ ທິດໜຶ່ງກໍຊິໄປສອງເທື່ອ ຄັນຄົນໄປດຸກໍສຸກເສົາທິດ. ລະດັບເງິນ 1,000 ໂດລານີ້ ໂອ້ ສະບາຍ. ໂອ້ ກິນເຂົ້າກິນນ້ຳ ເທົ່າໃດໜຶ່ງເດ້ ມື້ໜຶ່ງກໍຊິຄືປະມານຄົນໜຶ່ງກໍ ລະດັບ 150,000 ນີ້ 150,000 200,000 ນີ້ໄປ. ແມ່ນ. ຄັນເຮົາບໍ່ໄປກິນແບບລະດັບນັ້ນແທ້ໆນີ້ ຄັນກິນແບບກິນທຳມະດາຢູ່ເຮືອນ ຄົນໜຶ່ງຕົກຢູ່ປະມານ 200,000 ນີ້ແຫຼະໄປ. ບໍ່ກາຍນັ້ນດອກ. ແມ່ນລະບໍ່? ແບບອັນຂ້ອຍນັ່ງຢູ່ຮ້ານອາຫານບາງຢ່າງນີ້ນະ ຂ້ອຍສັ່ງອັນນະ ລາບໄກ່ມາກິນ ມີແຕ່ 40,000 ກີບ. 40,000 ກີບກໍຕົກຢູ່ປະມານດອນປາຍ. ຄັນຢູ່ຕ່າງປະເທດຫັ້ນເປັນ 20 ດອນຂຶ້ນເມືອພຸ້ນນະ. ໂອ້ 400,000 ປາຍແລ້ວ. ມັນແບບຢູ່ບ້ານເຮົາມັນແບບນີ້ແຫຼະ ອັນຫຼາຍຄົນຈັ່ງຢູ່ໄດ້ນະ ຄົນມາແຕ່ຕ່າງປະເທດ ເຂົາເຈົ້າມາມັກຍ້ອນນີ້ແຫຼະ ຍ້ອນແບບມັນຢູ່ໄດ້. ເບຍກໍຖືກ. ແຕ່ກີ້ເຮັດວຽກ 8 ໂມງຫາ 5 ໂມງ 4 ໂມງຈະອອກຈາກເມືອແລ້ວ. ດຽວນີ້ນີ້ມາເຮັດວຽກອັນນີ້ນີ້ສະບາຍ. ອອກບ້ານແຕ່ 8 ໂມງເຊົ້າ 9 ໂມງ 10 ໂມງຍັງບໍ່ຢາກເມືອ. ໂອ້ ເພາະວ່າມັນເປັນອິດສະຫຼະຂອງເຮົາອະ. ແມ່ນໆ ກໍອີ່ຫຼີໄດ໋ ມັນ ວຽກອັນນີ້ມັນກໍຄືກັບແບບອັນທຸລະກິດຂອງເຮົາເອງ. ແມ່ນ. ແບບເຮົາເຮັດວຽກໃຫ້ເຮົາເອງນີ້ ມັນເມື່ອຍຕ່າງໄດ໋. ແມ່ນໆ. ເຮັດວຽກໃຫ້ຄົນອື່ນນີ້ແບບເຮົາເມື່ອຍແບບບໍ່ອັນ ເມື່ອຍທັງຈິດ ເມື່ອຍທັງໃຈ ເມື່ອຍທັງກາຍເນາະ. ເຮັດວຽກໃຫ້ເຮົານີ້ມັນເມື່ອຍ ເຮົາສູ້ໄດ້. ແມ່ນໆ ມັນສະບາຍໃຈ. ສະບາຍໃຈ. ດຽວນີ້ເຮົາກໍມາຮອດບໍລິເວນແຖວທາດຫຼວງເນາະ ກໍຊິຢູ່ອັນໃກ້ໆໂຮງແຮມຂອງເຮົາ. ບັດນີ້ເຮົາກໍຊິຍ່າງເຂົ້າໄປທາງໃນພຸ້ນເນາະ ເຂົ້າໄປທາງໃນ. ມື້ນີ້ເຮົາຈ້າງລົດມາແຖວຄີມຂອງ ມາຮອດທາດຫຼວງ ເພິ່ນເອົານຳ 67,000 ເພິ່ນເອົານຳ 67,000 ເນາະ. ບັດນີ້ເຮົາກໍມາຮອດ ອັນນີ້ກໍຊິເປັນ Gold House Apartment ເຮົາກໍຊິໄດ້ມາເຊົ່າຢູ່ນີ້ ຄືນໜຶ່ງ 380,000 ເນາະ. ທາງນອກກໍເປັນແບບນີ້ແຫຼະ. ອັນນີ້ກໍຊິຢູ່ໃກ້ໆທາດຫຼວງເນາະ. ຄັກຫຼາຍ ເພິ່ນມີ ສຳລັບຄົນຢາກແຕ່ງຢູ່ແຕ່ງກິນເນາະ ເພິ່ນກໍມີໝໍ້ ມີຖ້ວຍ ມີບ່ວງ ມີທຸກສິ່ງທຸກຢ່າງເນາະ. ອັນນີ້ກໍຊິເປັນເຮືອນຄົວ ແລະ ອັນນີ້ຊິເປັນຫ້ອງ living room ຫ້ອງຮັບແຂກ ແລ້ວເພິ່ນກໍມີຕູ້ເຢັນ ມີຫ້ອງນ້ຳ ມີພັດລົມ ມີອາບ່າວແຄນາດາ. ກິນໝາກກ້ວຍຢູ່. ມື້ນີ້ອ້າຍບ່າວແຄນາດາມາຢ້ຽມຢາມ. ເຄນແຄມກໍມາຢ້ຽມຢາມ. ແລ້ວກະປັນຍາ ມິສເຕີປັນຍາກະ ແຄມ welcome back to Laos. Welcome back to Laos. ເປັນອັນຄວາມມະໂນເຈົ້ານີ້ມັນໝາຍຄວາມວ່າ self defense. Yes, self defense. ໂບນັດ 2 ປີໜຶ່ງຫວາ. ອັນນັ້ນກໍມິສເຕີປັນຍາ ມາຈາກປະເທດຝຣັ່ງ. ຝຣັ່ງເສດ. ຊື່ຝຣັ່ງຂອງເພິ່ນ ອອງຕື້ຫວາ? ອອງຕວນນະ. ອອງຕວນ. ອອງຕວນ. ອອງຕວນວ່າຊັ້ນ. ນາມສະກຸນບໍ່ໃຫ້ຫວາ? ນາມສະກຸນລາວໆນີ້ແຫຼະ ນາມສະກຸນ. ອັນຕົ້ນນີ້ຄວາມໝາຍ ອັນຕົ້ນນີ້ຄວາມໝາຍແຫຼະ ໃຫ້ລາວແປເອງ. ອັນຕົ້ນນີ້ຄວາມໝາຍ. ບໍ່ ບໍ່ມີ ບໍ່ມີອອງຕວນ. ໃບໜ້ານັ້ນເລີຍ. ບໍ່ ບໍ່ໄດ້ແປວ່າຫຍັງເລີຍ. ທຸກຄົນ ແປວ່າອັນຕົ້ນ ໃບໜ້າເລີຍ. ໃບໜ້າເລີຍ. ບໍ່ມີກັບຫຼັງ. ບໍ່ມີກັບຫຼັງເນາະ. ແມ່ນ. ນີ້ກະອ້າຍໂຈ້ມາຈາກແຄນາດາ. ເອົ້າ ເຈົ້າບໍ່ໄດ້ມາຈາກອາເມລິກາເນາະ ແຄນາດາ. ນີ້ເຮົາຊິຖ່າຍຣີວິວໃຫ້ພີ່ນ້ອງເບິ່ງວ່າ ຫ້ອງຢູ່ປະເທດລາວລາຄາ 380,000 ເປັນແບບໃດ. ອັນນີ້ຊິມີແບບເປັນເຮືອນເລີຍນີ້. ອັນນີ້ຫ້ອງນອນມີສອງຕຽງ ເຫັນບໍ່? ຫ້ອງນອນມີສອງຕຽງ ມີ ມີ AC ນີ້ AC ແລ້ວກະມີພັດລົມ ແລ້ວກະມີຕູ້ໄວ້ເຄື່ອງນະ ຄັກຫຼາຍ. ຫ້ອງເພິ່ນກະສະອາດດີເນາະ everything ບໍ່ວ່າຈະເປັນຜ້າປູນອນ ຜ້າແພ. ລາຄາ 380,000. ແບບເຮົາເວົ້າລະ ຢູ່ລາວນີ້ ຄັນລາຄາ 250,000 ຂຶ້ນເມືອ ລະເປັນຜ້າປູ ຫຼືວ່າຜ້າແພຫຍັງ ເພິ່ນຊິສະອາດເນາະ. ຊ່ວງນີ້ເຮົາກໍໄດ້ມາເຊົ່າ ອັນນີ້ກໍຊິເປັນ Gold House Apartment ຢູ່ໃກ້ທາດຫຼວງ. ເຮົາມາເຊົ່ານີ້ກໍຍ້ອນວ່າເຮົາຢາກອັນ ໃຊ້ໂອກາດເນາະ ຍ່າງໄປຫຼິ້ນທາດຫຼວງ ຊ່ວງບຸນ. ໂອເຄ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ວິດີໂອນີ້ກໍບໍ່ມີຫຍັງຫຼາຍ ຂໍໃຫ້ເບິດທຸກຄົນຕິດຕາມໃນວິດີໂອຕໍ່ໄປເນາະ. ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງ.